ສະບາຍດີທຸກຄົນ, ມື້ນີ້ກໍມາພົບກັບສົມຈິດກັບລາຍການເລື່ອງເລົ່າຜີ. ເຊິ່ງເລື່ອງເລົ່າໃນມື້ນີ້ ສົມຈິດມີເລື່ອງໜຶ່ງທີ່ຈະມາເລົ່າໃຫ້ທຸກຄົນຟັງ, ເຊິ່ງເປັນເລື່ອງໜຶ່ງທີ່ເກີດຂຶ້ນກັບຄຸນແບັກ ທີ່ຕອນທີ່ລາວຍັງນ້ອຍ. ກ່ອນທີ່ຈະໄປຮັບຟັງຮັບຊົມ, ຝາກທຸກຄົນຢ່າລືມກົດໄລ ກົດແຊ ກົດຕິດຕາມສົມຈິດແດ່ເດີ. ແລ້ວກໍກ່ອນທີ່ຈະໄປຮັບຊົມ, ຢາກໃຫ້ທຸກຄົນຊ່ວຍກັນໃສ່ຈິດ ແລະກະຈິນຕະນາການໄປກັບເລື່ອງເລົ່າເລື່ອງນີ້, ຮັບຮອງວ່າຈະຫຼອນໄປຕາມກັນຢ່າງແນ່ນອນ. ເຊິ່ງເລື່ອງນີ້ເປັນເລື່ອງໜຶ່ງທີ່ເກີດຂຶ້ນກັບຄຸນແບັກຕອນທີ່ວ່າລາວຍັງນ້ອຍແຕ່ກ່ອນເນາະ. ເຊິ່ງປັດຈຸບັນລາວກະໃຫຍ່ມາສົມຄວນແລ້ວເນາະ, ແຕ່ວ່າຍ້ອນກັບໄປປະມານ 20 ປີກ່ອນໃນອະດີດ. ເຊິ່ງຕອນນັ້ນພໍ່ແມ່ຂອງລາວເນາະ ຈະເປັນຊ່ວງທີ່ວ່າພໍ່ແມ່ຂອງລາວນັ້ນແຍກກັນ ແລ້ວລາວນັ້ນໄດ້ໄປຢູ່ກັບພໍ່ ໄປຢູ່ກັບພໍ່ໄດ້ໄລຍະໜຶ່ງ. ຕອນນັ້ນລາວມີອາຍຸປະມານ 8 ປີ ຊ່ວງທີ່ລາວໄປຢູ່ກັບພໍ່ ແລ້ວນັບກາຍວ່າເປັນແບບເດັກນ້ອຍເນາະ ທີ່ວ່າຍັງຄິດຮອດແມ່ ຄິດຮອດພໍ່ເນາະ. ກໍຄືຊ່ວງນັ້ນ ອີ່ແມ່ຂອງລາວນັ້ນໄດ້ຊັກຊວນລາວເນາະ ໃຫ້ຊວນລາວໄປຢູ່ນຳ ມາຢູ່ນຳ ແລະ ຊ່ວງນັ້ນລາວກະ ຄວາມທີ່ວ່າລາວຄິດຮອດອີ່ແມ່ ກໍເລີຍຕັດສິນໃຈໄປຢູ່ນຳແມ່ເນາະ ໄປຢູ່ນຳແມ່. ເຊິ່ງຕອນນັ້ນແມ່ລາວກະໄປຢູ່ຕ່າງຈັງຫວັດຈາກຈັງຫວັດໜຶ່ງຂອງພໍ່ລາວເນາະ, ເຊິ່ງພໍ່ລາວຢູ່ຈັງຫວັດພິຈິດ ສ່ວນແມ່ລາວຢູ່ຈັງຫວັດຕາກເນາະ. ເຊິ່ງໄກກັນແຮງເນາະ ຈາກທີ່ວ່າຢູ່ນຳກັນແຕ່ກ່ອນຫັ້ນ. ເຊິ່ງລາວກໍໄປຢູ່ກັບແມ່, ເຊິ່ງຕອນນັ້ນແມ່ຂອງລາວນັ້ນກໍໄດ້ຄົບຮັກຄົນໃໝ່ແລ້ວເນາະ, ກໍຄືແຕ່ງງານກັບຄົນໃໝ່, ກໍຄືລາວນັ້ນໄປຢູ່ກັບແມ່ ກໍຄືຢູ່ກັບແມ່ ແລ້ວກໍພໍ່ລ້ຽງຂອງລາວເນາະ, ເຊິ່ງແມ່ລາວນັ້ນໄດ້ມີຜົວໃໝ່ແລ້ວ. ເຊິ່ງຊ່ວງນັ້ນເປັນຊ່ວງທີ່ວ່າ ຊ່ວງທີ່ລາວໄປຢູ່ຫັ້ນເນາະ ກໍຄືຊ່ວງທີ່ວ່າພໍ່ແມ່ລາວເນາະ ຖືວ່າຜູ້ນັ້ນລາວຍັງບໍ່ມີເຮືອນ ແລ້ວກໍບໍ່ໄດ້ຢູ່ຫ້ອງເຊົ່າຫຍັງເນາະ, ເພາະວ່າລາວນັ້ນໄປຢູ່ນຳຜົວຂອງລາວຫັ້ນ ກໍຄືຜົວຂອງລາວຫັ້ນໄປເຮັດວຽກຢູ່ບ່ອນໂຮງແປງລົດແຫ່ງໜຶ່ງເນາະ, ເຊິ່ງເປັນສະຖານທີ່ແຫ່ງນັ້ນມັນຈະມີເຮືອນທີ່ວ່າໃຫ້ພະນັກງານຢູ່ເນາະ, ກໍຄືເຮືອນພັກສຳລັບພະນັກງານ. ມັນກະຢູ່ຕິດກັບບ່ອນທີ່ເຂົາເຈົ້າເຮັດວຽກຫັ້ນແຫຼະ, ກໍຄືເປັນບ່ອນສ້ອມແປງລົດເນາະ, ກໍຄືມີລ້າງລົດ ແປງລົດຫຍັງຕ່າງໆ ຄົບຊຸດເນາະ, ກໍຄືເປັນໂຮງໃຫຍ່ເລີຍ. ເຊິ່ງຊ່ວງນັ້ນ ສຳລັບລັກສະນະບ່ອນທີ່ລາວຢູ່ຫັ້ນຈະເປັນລັກສະນະເປັນເຮືອນໄມ້ເກົ່າໆ ເຮືອນສອງຊັ້ນເນາະ, ເປັນເຮືອນສອງຊັ້ນ ແລ້ວກໍມີເຮືອນຫຼັງດຽວເປັນຫຼັງໃຫຍ່, ແຕ່ລະຄົນຢູ່ນຳກັນເປັນຫ້ອງເປັນຫ້ອງ. ແລ້ວກະຮູບຮ່າງອ້ອມຮອບເຂດນັ້ນເນາະ ກໍຈະເປັນຕາມທີ່ວ່າເບິ່ງ GPS ຫຍັງ ແຜນທີ່ຫຍັງຕ່າງໆເນາະ ກໍເປັນເຂດທີ່ແບບມັນບໍ່ຄ່ອຍເໝາະກ່ຽວກັບການເຮັດທຸລະກິດ, ເພາະວ່າມັນຈະເປັນເຂດທີ່ວ່າແບບຄ່ອນຂ້າງແບບຮຽນພໍສົມຄວນເນາະ, ເພາະວ່າຖັດໄປຈາກບ່ອນເຂົາເຈົ້າສ້ອມລົດ ສ້ອມແປງລົດຫັ້ນເນາະ ກໍເປັນເຂດໂຮງໂສເພນີເກົ່າທີ່ວ່າມັນຖືກປິດຕົວໄປແລ້ວ, ແຕ່ວ່າມັນຫົດຮຽນເລີຍເຂດນັ້ນ. ແລ້ວກະບ່ອນທີ່ເຂົາເຈົ້າຢູ່ຫັ້ນ ມັນຈະເປັນບ່ອນໜຶ່ງທີ່ວ່າຮູບຮ່າງລັກສະນະກໍຄືມັນເປັນເຮືອນເກົ່າໆເນາະ ແລະ ຢູ່ບ່ອນເຮືອນຫັ້ນມັນຈະເປັນເຂດແຕ່ກ່ອນເປັນບ່ອນສະໜາມຮົບເກົ່າເນາະ, ແລ້ວກະບ່ອນທາງຊ້າຍ ກໍຄືມັນເປັນກຳແພງອ້ອມເນາະ ບ້ານຫັ້ນ, ແລ້ວກໍຈະມີບໍ່ນ້ຳຢູ່ທາງຊ້າຍຂອບສຸດ ແລະ ຂອບບໍ່ນ້ຳຫັ້ນ ໃນອະດີດມັນຈະມີເດັກນ້ອຍເນາະ ເດັກນ້ອຍສອງຄົນເຄີຍຕົກລົງໄປ ແລ້ວກໍເສຍຊີວິດຢູ່ຫັ້ນເນາະ ເສຍຊີວິດຢູ່ຫັ້ນແລ້ວ. ສຳລັບພີ່ໆເຂົາເຈົ້າເນາະ ຄົນທີ່ວ່າຢູ່ຫັ້ນເລົ່າໃຫ້ລາວຟັງເນາະ. ແລ້ວບັດນີ້ລາວກໍມາຢູ່ນຳພໍ່ແມ່ ຢູ່ນຳພໍ່ແມ່ແລ້ວ ບັດນີ້ລາວກໍຢູ່ນຳພໍ່ແມ່ຫັ້ນແຫຼະ ກໍໃຊ້ຊີວິດຢູ່ນຳກັນທຸກມື້ທຸກມື້ ຈົນຜ່ານໄປໄລຍະໜຶ່ງເນາະ ຜ່ານໄປໄລຍະໜຶ່ງແລ້ວ ມີມື້ໜຶ່ງ ລາວໄດ້ຢູ່ກັບແມ່ເນາະ ນັ່ງເບິ່ງໂທລະທັດຢູ່ກັບແມ່ຢູ່ໃນຫ້ອງໂຖງເນາະ. ແລ້ວມີສາຍໂທລະສັບສາຍໜຶ່ງໂທມາ ໂທມາ ບັດນີ້ຄືແຕ່ລະສາຍເນາະ ທີ່ວ່າມີໂທລະສັບໂທມາ ລາວກໍບໍ່ໄດ້ສົນໃຈອີ່ຫຍັງ ແລ້ວກໍແຕ່ວ່າສາຍນັ້ນເນາະ ມັນຈະແປກໜ້ອຍໜຶ່ງ ຄວາມຮູ້ສຶກລາວແບບຮູ້ສຶກວ່າມັນຈະມີອີ່ຫຍັງເກີດຂຶ້ນຫັ້ນນະ ແລ້ວກໍດັງຂຶ້ນ ອີ່ແມ່ລາວກໍໄປຮັບສາຍໂທລະສັບ. ແນ່ນອນ ຫຼັງຈາກທີ່ອີ່ແມ່ລາວນັ້ນຮັບໂທລະສັບແລ້ວ ເປັນເລື່ອງທີ່ບໍ່ດີແນ່ນອນເນາະ ຄືລາວໄດ້ຍິນອີ່ແມ່ລາວວ່າ ຮະ ລົດຕຳຢູ່ໃສ? ຕຳຢູ່ໃດ ເປັນແນວໃດແດ່ຫັ້ນນະ. ແລ້ວກະບັດນີ້ອີ່ແມ່ລາວກະຮີບເວົ້ານຳລາວເນາະ ກໍຄືຢູ່ເຮືອນຖ້າອີ່ແມ່ເດີ ດຽວອີ່ແມ່ກັບມາ ອີ່ແມ່ອອກໄປວຽກໜ້ອຍໜຶ່ງເນາະ. ກໍຄືແນ່ນອນຄືຕອນນັ້ນເນາະ ອີ່ແມ່ລາວກໍກັບອອກໄປນອກເນາະ ອອກໄປນອກແລ້ວປະໃຫ້ລາວຢູ່ຜູ້ດຽວ ຢູ່ຜູ້ດຽວ. ບັດນີ້ລາວຢູ່ຜູ້ດຽວແລ້ວ ເວລາກະ ດົນເຕີບເນາະ ຮອດປະມານ 8 ໂມງນີ້ແຫຼະ 8 ໂມງອີ່ແມ່ລາວຈຶ່ງຄ່ອຍກັບມາ ກັບມາພ້ອມດ້ວຍກັບສີໜ້າທີ່ແບບຄືກັບຄົນຫາກັບໄປຮ້ອງໄຫ້ໜັກມາເລີຍ ທັງຕາບວມຫຍັງບວມໄປໝົດເລີຍ ບວມໄປໝົດ. ບາດນີ້ລາວກໍຖາມອີ່ແມ່ເນາະ ກໍຄືອີ່ແມ່ລາວອອກໄປຫຍັງ ອີ່ແມ່ລາວກໍວ່າ ລາວອອກໄປຫັ້ນ ອອກໄປເບິ່ງອີ່ພໍ່ເນາະ ຄືອີ່ພໍ່ຖືກອຸບັດຕິເຫດເນາະ ກໍຄືອຸບັດຕິເຫດທາງລົດຍົນ ກໍຄືລົດຕຳກັນເນາະ ຕຳກັນ. ຕອນນີ້ອາການໂຄມ່າເນາະ ກໍຄືກຳລັງ ຕອນນີ້ຍັງນອນຢູ່ໂຮງໝໍເນາະ ກໍຄືນອນຢູ່ຫ້ອງ ICU ຢູ່ ອາການແບບໜັກຢູ່ເລີຍ. ບາດນີ້ລາວກະ ເຊິ່ງຕອນນັ້ນເນາະ ກໍຄືພວມທີ່ວ່າແບບອີ່ແມ່ລາວກໍຫາກະ ພໍດີຖືກຊ່ວງອີ່ແມ່ລາວຫາກະຕັ້ງຄັນນ້ອງໃໝ່ເນາະ ຄືລາວກຳລັງຈະມີນ້ອງ ກໍຄືແມ່ລາວກໍຫາກະຕັ້ງຄັນໃໝ່ ຕັ້ງຄັນ. ບາດນີ້ລາວກໍຄວາມທີ່ແບບຢ້ານເນາະ ກໍຄືຫາກະຕັ້ງຄັນແດ່ ແລ້ວກໍພາກັນນອນໄປ ກໍຄືມື້ຕໍ່ມາມື້ເຊົ້າເນາະ ແນ່ນອນ ເລື່ອງທີ່ເຂົາເຈົ້າບໍ່ຢາກໃຫ້ເກີດຂຶ້ນກໍເກີດຂຶ້ນ ກໍຄືພໍ່ຂອງລາວເນາະ ຄືພໍ່ລ້ຽງຫັ້ນເນາະ ພໍ່ລ້ຽງຂອງລາວຫັ້ນ ອາການໄດ້ແບບໂຄມ່າໜັກລົງກວ່າເກົ່າ ກໍຄືສຸດທ້າຍເສຍຊີວິດ ເສຍຊີວິດຢູ່ໂຮງໝໍໃນມື້ຕໍ່ມາເຊົ້າມື້ນັ້ນ. ແລ້ວກະເຂົາເຈົ້າກໍໄປຮັບອີ່ພໍ່ເນາະ ຮັບອີ່ພໍ່ກໍຄືໄປເອົາໄປໄວ້ຢູ່ວັດເນາະ ວັດແຫ່ງໜຶ່ງທີ່ວ່າຢູ່ມໍ່ເຮືອນເຂົາເຈົ້າຫັ້ນເນາະ ເຮືອນທີ່ເຂົາເຈົ້າຢູ່ຫັ້ນ ພັກເຊົາຫັ້ນ ໄວ້ຢູ່ວັດຫັ້ນ. ແລ້ວເຂົາເຈົ້າກໍກັບມາເຮືອນ ກັບມາເຮືອນກໍຄືມື້ທີໜຶ່ງກັບມື້ທີສອງ ຈະເປັນລາວກັບແມ່ເນາະ ພາກັນໄປນອນເຝົ້າ ໄປນອນເຝົ້າອີ່ພໍ່ຢູ່ວັດຫັ້ນ. ແຕ່ວ່າມື້ທີສາມຫັ້ນ ຈະມີພີ່ນ້ອງຂອງພໍ່ລາວເນາະ ພໍ່ລ້ຽງຫັ້ນ ມານອນເຝົ້າແທນ ແຕ່ວ່າແລ້ວກໍລາວກັບແມ່ຫັ້ນກັບມານອນຢູ່ເຮືອນເນາະ ກັບມານອນຢູ່ເຮືອນ. ບາດນີ້ເວລາມື້ນັ້ນນະ ວ່າເວລາປະມານ 11 ໂມງນີ້ແຫຼະ ອີ່ແມ່ລາວໄດ້ໃຊ້ໃຫ້ລາວເນາະ ເອົາຂີ້ເຫຍື້ອໄປຖິ້ມຢູ່ໜ້າບ້ານເນາະ ກໍຄືມັນເປັນຖັງຂີ້ເຫຍື້ອຢູ່ທາງໜ້າທາງລົດເນາະ ແລ້ວກະເຮືອນຫັ້ນມັນຈະມີກຳແພງອ້ອມໝົດ ແລ້ວກະຖັງຂີ້ເຫຍື້ອມັນຢູ່ທາງໜ້າຫັ້ນ ລາວກະຈັບຂີ້ເຫຍື້ອລົງໄປຖິ້ມເນາະ. ຄວາມໃນໃຈຂອງລາວຫັ້ນແບບຢ້ານແດ່ເນາະ ໃນຄວາມຢ້ານ ແລ້ວຄືລາວວ່າ ຄິດໃນໃຈຄືໄປຖິ້ມແລ້ວ ຖິ້ມແລ້ວ ລາວກໍຈະແລ່ນກັບມາໃນເຮືອນເລີຍຫັ້ນນະ. ກໍຄືຊ່ວງນັ້ນເນາະ ເປັນຊ່ວງທີ່ແບບບໍ່ມີຄົນອີ່ຫຍັງເນາະ ຄື 8 9 ໂມງນີ້ມັນຈະມິດ ມິດໝົດລະ ກໍຄືລົດມັນຈະບໍ່ມີໃຜຫຍັງຂີ່ຜ່ານໄປຜ່ານມາເນາະ ເພາະວ່າເຂດນັ້ນກໍຄືຍ້ອນກັບໄປ 20 ປີກ່ອນເນາະ ກໍຄືເຂດນັ້ນ ຊ່ວງນັ້ນເປັນຊ່ວງທີ່ແບບຍັງບໍ່ພັດທະນາປານໃດເນາະ ກໍຄືເປັນຊ່ວງທີ່ຄົນຍັງບໍ່ຄ່ອຍຈະເລີນຄືເທົ່າທຸກມື້ນີ້ເນາະ. ຫຼັງຈາກລາວຖິ້ມຂີ້ເຫຍື້ອແລ້ວເນາະ ຖິ້ມຂີ້ເຫຍື້ອແລ້ວ ແລ້ວລາວກໍ ຫຼັງຈາກຖິ້ມແລ້ວ ລາວກໍກຳລັງແບບຈະວິ່ງແລ່ນກັບໄປເຮືອນເນາະ ກໍຄືປີນຫຼັງປຸບ ລາວກໍເຫັນມີຄົນໜຶ່ງເນາະ ເຫັນມີຄົນເນາະ ເຫັນມີຄົນຢູ່ໃຕ້ເຮືອນຫັ້ນ. ຄວາມທີ່ລາວສົງໄສເນາະ ລາວກໍແບບຢືນຢູ່ກະດ້ານນັ້ນແຫຼະເນາະ ຄືແບບຢືນເບິ່ງເລີຍຫັ້ນນະ ຢືນເບິ່ງແລ້ວ ບາດນີ້ລາວກໍຫາກະຈະເອີ້ນເນາະ ກຳລັງຈະເອີ້ນວ່າແມ່ນໃຜທີ່ວ່າຢູ່ໃນກ້ອງເຮືອນເນາະ ຄືວ່າມາຢູ່ແບບມືດໆຫັ້ນນະ. ຄືພວມຕອນນັ້ນເນາະ ອ້າຍໆທີ່ວ່າເຂົາເຈົ້າເຮັດວຽກລົດເມຫັ້ນ ເຂົາເຈົ້າກໍນອນໝົດແລ້ວເນາະ ຕອນນັ້ນນອນໝົດແລ້ວ ເຫຼືອແຕ່ລາວກັບແມ່ລາວທີ່ແບບຍັງແບບເຮັດວຽກ ເຮັດຂະໜົມນີ້ນັ້ນແບບເອົາໄວ້ຫັ້ນນະ ຍັງບໍ່ທັນນອນ. ແລ້ວລາວກະຫາກະຈະເອີ້ນເນາະ ຫາກະຈະເອີ້ນແບບນີ້ ລາວກະເບິ່ງແບບຄຸ້ນໆ ຄຸ້ນໆ ຄົນນັ້ນນະ ເພາະວ່າລາວເບິ່ງມັນເປັນຜູ້ໜຶ່ງທີ່ວ່າໃສ່ເສື້ອທີ່ແບບເປັນເສື້ອພໍ່ລາວເນາະ ພໍ່ລາວທີ່ແບບພໍ່ລາວມັກເລີຍແຫຼະ ເສື້ອໂຕໂປດເລີຍທີ່ລາວມັກໃສ່ເນາະ. ແລ້ວລາວກະຢືນກັນຫັ້ນ ລາວກະເບິ່ງດີໆ ປາກົດວ່າຄົນຄົນນັ້ນເນາະ ເປັນພໍ່ລ້ຽງຂອງລາວທີ່ວ່າເສຍຊີວິດແລ້ວເນາະ ເສຍຊີວິດແລ້ວ. ບາດນີ້ລາວກະແບບມັນຄືກັບຖືກບັງຄັບເນາະ ບັງຄັບໃຫ້ເບິ່ງ ແລ້ວກະລາວທັງຕີນຫຍັງ ລາວແບບຈະເຄື່ອນທີ່ບໍ່ໄດ້ເນາະ ຂະໜາດປາກລາວແບບຈະເອີ້ນໃຫ້ຄົນມາຊ່ວຍ ລາວກະຊ່ວຍບໍ່ໄດ້ເນາະ ດ້ວຍຄວາມຕອນນັ້ນ ລາວກະສາຍຕາຫັ້ນນະ ຄືກັບຖືກບັງຄັບເນາະ ຖືກບັງຄັບໃຫ້ເບິ່ງເຂົ້າໄປກ້ອງເຮືອນຫັ້ນ ເບິ່ງພໍ່ລາວເນາະ ພໍ່ລາວ ແລະ ຫຼັງຈາກນັ້ນເນາະ ບໍ່ແມ່ນວ່າພໍ່ລາວຈະຢືນ ພໍ່ລ້ຽງຢູ່ຊື່ໆເນາະ ກໍຄືພໍ່ລ້ຽງລາວເລີ່ມຂະຫຍັບ ເລີ່ມຄຸດງໍຄຸດໄປເນາະ ກໍຄືສິ່ງທີ່ລາວເຫັນຫັ້ນ ແຂນຂາເລີ່ມບິດບ້ຽວໄປບິດບ້ຽວມາ ແບບຄືເລີ່ມຫັກ ເລີ່ມແບບຫຼຸດອອກຈາກຮ່າງກາຍເນາະ ຄືຕົກລົງໄປແບບບິດບ້ຽວໝົດເລີຍ ແລ້ວກໍຄໍຫັ້ນ ຫົວ ໃຫ້ລາວເຫັນຫົວເນາະ ເຫັນຫົວແບບກົ້ມແບບເງີຍໜ້າເນາະ ເງີຍໜ້າຂຶ້ນເບິ່ງຢູ່ພື້ນເຮືອນເນາະ ກໍຄືເຮືອນມັນຈະເປັນເຮືອນເກົ່າໆເນາະ ຄືເບິ່ງໃນເຮືອນຫັ້ນນະ. ແລ້ວບາດນີ້ລາວກະ ຄວາມຮູ້ສຶກໃນໃຈກໍຄືຢ້ານທີ່ສຸດເລີຍໃນຕອນນັ້ນ ແລ້ວກະລາວກະເບິ່ງ ແລ້ວແບບມັນຖືກບັງຄັບເນາະ ແລ້ວກະຜ່ານເວລາປະມານຊ່ວງໜຶ່ງ ແລ້ວກະຈາກຄໍເບິ່ງເທິງເຮືອນເນາະ ກໍຄືເລີ່ມບິດລົງມາ ແລ້ວກະບິດ ຄໍລາວບິດມາຫາລາວເນາະ ຄືແບບຄໍບິດ ຄືເຮົາເບິ່ງໜັງຜີຫັ້ນແຫຼະ ແບບບິດແບບນັ້ນເລີຍ ບິດມາຫາລາວ. ແລ້ວບາດນີ້ຈາກແຂນຂາກໍເລີ່ມແບບຂະຫຍັບ ແບບທີ່ມັນຕົກເນາະ ເລີ່ມຂະຫຍັບແບບຂະຫຍັບໄປມາຫັ້ນລະ ເລີ່ມນິ່ງ. ແລ້ວບາດນີ້ລາວກໍດົນເຕີບເນາະ ແບບລາວກໍຢ້ານສຸດຂີດເລີຍຕອນນັ້ນນະ ຢ້ານສຸດຂີດເລີຍ ແລ້ວແບບ ເພາະລາວກໍເປັນ ລາວຮູ້ຢູ່ວ່າແມ່ນຜີເນາະຕອນນັ້ນນະ ແລ້ວກໍຮູບຮ່າງກໍເລີ່ມແບບຂະຫຍັບໄປຂະຫຍັບໄປເນາະ ແຕ່ຄ່ອຍໆຂະຫຍັບເນາະ ແລ້ວໄປທາງອອບຟິດເນາະ ອອບຟິດຂອງໂຮງລ້າງລົດແຫ່ງນັ້ນເນາະ ກໍຄືມັນຈົນເຄື່ອນໄປແບບເວັດສາຍຕາເນາະ ເວັດສາຍຕາຂອງລາວທີ່ລາວເຫັນໄດ້ຫັ້ນນະ ລາວຈຶ່ງແບບຂະຫຍັບໂຕໄດ້ເນາະ ກໍຄືລາວ ຫຼັງຈາກນັ້ນລາວກໍໃສ່ເກຍມາແບບສະປີດສຸດຂີດເລີຍ ແບບແລ່ນເຂົ້າໄປໃນເຮືອນເນາະ ແລ່ນເຂົ້າໄປໃນເຮືອນແຫຼະຊ່ວງນັ້ນ ແລະອີ່ແມ່ລາວເຫັນເນາະ ອີ່ແມ່ລາວກໍເປີດປະຕູລໍຖ້າເນາະ ເປີດປະຕູລໍຖ້າ ປະຕູເຮືອນຫັ້ນ ແລ້ວກໍລາວກໍແລ່ນແບບໂດດເຂົ້າກອດອີ່ແມ່ເລີຍ ໂດດເຂົ້າກອດອີ່ແມ່ ບາດນີ້ອີ່ແມ່ກໍຈັບລາວກອດເນາະ ແບບຈັບກອດແລ້ວກໍແບບ ບໍ່ເປັນຫຍັງລູກ ເປັນຫຍັງນີ້ນະ ແບບປອບໃຈລາວຫັ້ນນະ ລາວກໍແບບຢ້ານສຸດ ແລ້ວກໍໄຫ້ ທັງໄຫ້ທັງນ້ຳຕານະ ແບບທຸກຢ່າງເລີຍແຫຼະ. ແລ້ວຫຼັງຈາກນັ້ນລາວກໍ ອີ່ແມ່ລາວກໍພາລາວໄປ ມື້ຕໍ່ມາເນາະ ລາວກໍເລົ່າໃຫ້ອີ່ແມ່ລາວຟັງເນາະ ແລ້ວກໍມື້ນັ້ນລາວກໍພາອີ່ແມ່ເນາະ ອີ່ແມ່ກໍພາລາວເນາະ ໄປທີ່ວັດເນາະ ວັດກໍຄືໃຫ້ຄູບາຫົດນ້ຳມົນໃຫ້ເນາະ ຫົດນ້ຳມົນໃຫ້ ບາດນີ້ຫົດນ້ຳມົນໃຫ້ ແລ້ວກໍມື້ຕໍ່ມາເນາະ ມື້ຕໍ່ມາ ມື້ ຄືມື້ ຫຼັງຈາກທີ່ວ່າເຜົາແມ່ນຮຽບຮ້ອຍເນາະ ລາວກໍຄິດກັບອີ່ແມ່ວ່າ ຄິດແບບ ຫຼັງຈາກນັ້ນຄົງແບບບໍ່ມີ ຄົງຄືຈະບໍ່ເຫັນອີ່ພໍ່ແມ່ຫຍັງ ແລ້ວກໍຄືເຂົາເຈົ້າຕັກບາດ ໃສ່ນ້ຳມົນ ຫົດພະ ຕັກບາດແມ່ນຫຍັງໝົດແລ້ວ ແລ້ວກໍອີ່ພໍ່ລາວກໍຈະໄດ້ໄປສູ່ພົບພູມໃໝ່ເນາະ. ແລ້ວກໍຫຼັງຈາກມື້ນັ້ນໄປເຈັດມື້ເນາະ ເຈັດມື້ກໍຄືມື້ທີເຈັດ ຄືນທີເຈັດ ລາວໄດ້ນອນນຳອີ່ແມ່ເນາະ ນອນນຳອີ່ແມ່ຂອງລາວຫັ້ນ ນອນກາງເດິກເນາະ ຄືແຕ່ລະມື້ກໍຄືນອນແບບ ຄືຊ່ວງນັ້ນເນາະ ແຕ່ກ່ອນລາວຈະມີອີກຫ້ອງໜຶ່ງນອນເນາະ ນອນຫ້ອງແຍກຈາກອີ່ແມ່ລາວ ແຕ່ວ່າຫຼັງຈາກພໍ່ລ້ຽງລາວເສຍເນາະ ລາວກໍໄດ້ເກັບເຄື່ອງເກັບເຂົ້າຂອງເຂົ້າໄປນອນນຳອີ່ແມ່ເນາະ ກໍຄືນອນນຳເປັນໝູ່ອີ່ແມ່ທຸກຄືນເລີຍ ແລະມື້ນັ້ນລາວ ຫຼັງຈາກທີ່ນອນຫຼັບທຸກຄືນເນາະ ຄືນນັ້ນກາງເດິກເນາະ ລາວສະດຸ້ງຕື່ນ ເພາະວ່າລາວຍິນສຽງເນາະ ຍິນສຽງຄົນແບບຮ້ອງໄຫ້ແບບສະອຶດສະອື້ນເນາະ ແຕ່ວ່າລາວນອນມື້ນັ້ນ ລາວນອນແບບປິ່ນຫົວໄປທາງກຳແພງເນາະ ກໍເລີຍບໍ່ເຫັນ ແຕ່ລາວແບບຄວາມສົງໄສເນາະ ລາວກໍປິ່ນໜ້າມາ ກໍຄືເປັນຟາກຂອງອີ່ແມ່ລາວຢູ່ຫັ້ນເນາະ ປິ່ນໜ້າມາທີ່ສະພາບທີ່ເຫັນຕອນນັ້ນກໍຄືແບບລາວເຫັນເປັນຮູບຮ່າງທີ່ຄືເປັນພໍ່ຂອງລາວຫັ້ນແຫຼະ ພໍ່ຂອງລາວ ພໍ່ລ້ຽງຫັ້ນ ຢືນຂ້າງໆອີ່ແມ່ລາວ ຂອບຕຽງໄປສຸດຕຽງຫັ້ນນະ ກໍຄືຢືນແບບກົ້ມໜ້າເບິ່ງລົງມາ ແລ້ວກໍຄືເຮັດທຳທ່າແບບໄຫ້ເນາະ ໄຫ້ ກຳລັງໄຫ້ແບບສະອຶດສະອື້ນເລີຍ ໄຫ້ກໍຄືແບບນີ້ກໍ ຮຶ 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 ແບບໄຫ້ແບບສະອຶດສະອື້ນຫັ້ນແຫຼະ. ແລະລາວກໍແບບສາຍຕາຄືມັນຖືກບັງຄັບເນາະ ຄືກັບຖືກບັງຄັບໃຫ້ເບິ່ງເນາະ ເບິ່ງແລ້ວກໍບາດນີ້ຮູບຮ່າງລາວກໍເລີ່ມກົ້ມມາ ກົ້ມມາ ໜ້າລາວຕ່ຳລົງ ຕ່ຳລົງ ກໍຄືກົ້ມມາເນາະ ຄືໃບໜ້າເນາະ ສີໜ້າໃບໜ້າກໍຄືຟາກໜຶ່ງມັນຈະມຸບເຂົ້າເນາະ ກໍຄືມັນບາດໝົດແບບເລະຫັ້ນນະ ແລ້ວກໍຕາມໂຕ ຕົນໂຕແບບແຂນຂາແມ່ນຫັກໝົດ ຫັກເປັນທ່ອນເປັນທ່ອນເນາະ ແບບ ແຕ່ວ່າມັນຕິດແບບມັນຕິດພຽງແຕ່ໜັງຫັ້ນນະ. ແລະຄືນນັ້ນລາວກໍພະຍາຍາມຂົ່ມຕານອນເນາະ ຂົ່ມຕານອນໄວ້ ກໍຈົນຫຼັບໄປເນາະ ຕື່ນ ແລ້ວກໍມື້ຕໍ່ມາລາວຕື່ນເຊົ້າມາເນາະ ລາວກໍໄດ້ໄປເລົ່າໃຫ້ອີ່ແມ່ຟັງເນາະ ເລົ່າໃຫ້ອີ່ແມ່ຟັງ ແລ້ວກໍຫຼັງຈາກນັ້ນອີ່ແມ່ລາວກໍໄປເລົ່າໃຫ້ເຂົາເຈົ້າຟັງ ແລ້ວເຂົາເຈົ້າກໍວ່າເປັນພໍ່ຂອງລາວຫັ້ນແຫຼະ ໜ້າຈະເປັນພໍ່ຂອງລາວມາ ແບບມາລາແມ່ນຫຍັງຕ່າງໆຫັ້ນແຫຼະ ເຂົາເຈົ້າກໍຄິດວ່າແບບມາລາຫັ້ນນະເນາະ ເພາະວ່າຄົບເຈັດມື້ຫັ້ນນະ. ແລ້ວກໍຫຼັງຈາກນັ້ນໄປລາວກໍ ອີ່ແມ່ລາວກໍພາລາວຢູ່ກັບໃນເຮືອນຫັ້ນຄືເກົ່າເນາະ ຢູ່ໃນເຮືອນຄືເກົ່າ ແບບ ແລ້ວກໍເຮັດຫຍັງປົກກະຕິຫັ້ນແຫຼະ. ແລ້ວກໍຄືນນັ້ນມີຄືນໜຶ່ງເນາະ ຄືນໜຶ່ງ ແລ້ວກໍອີ່ແມ່ລາວກໍ ຊ່ວງນັ້ນອີ່ແມ່ລາວມັກຈະອອກໄປນອກເນາະ ຕອນເສົາອາທິດເນາະ ແລ້ວກໍອີ່ແມ່ລາວກໍມັກຈະຝາກລາວຢູ່ກັບນ້າຂ້າງບ້ານຫັ້ນເນາະ ນ້າຂ້າງບ້ານຫັ້ນ ແລະຝາກລາວຫັ້ນ. ແລ້ວກໍມື້ນັ້ນຄືກັນ ມື້ນັ້ນຄືກັນ ອີ່ແມ່ລາວຝາກລາວ ແລ້ວກໍອີ່ແມ່ລາວອອກໄປວຽກເນາະ ແລ້ວກໍຄ່ຳໆ ລາວຈຶ່ງກັບມາເນາະ. ອີ່ແມ່ລາວພາລາວ ບອກໃຫ້ລາວເນາະ ບອກໃຫ້ລາວຢູ່ກັບຫັ້ນ ຫ້າມແບບບໍ່ໃຫ້ເຂົ້າໄປໃນເຮືອນຈົນກວ່າແມ່ລາວອີກກັບມາເນາະ. ແລ້ວກໍລາວກໍໄປຫັ້ນ ແລ້ວບາດນີ້ມາປະມານຄ່ຳແລ້ວເນາະ ກໍມີອ້າຍຜູ້ໜຶ່ງເນາະ ອ້າຍຜູ້ໜຶ່ງຊື້ຂອງກິນບັກຫຼາຍໆເລີຍແຫຼະ ມາແລ້ວກໍຊວນລາວເຂົ້າໄປໃນເຮືອນເນາະ ເຂົ້າໄປໃນເຮືອນ ເຂົ້າໄປເພື່ອຈະໄປກິນເຂົ້າ. ລາວກໍເວົ້ານຳເຂົາເຈົ້າວ່າ ອີ່ແມ່ສັ່ງແບບບໍ່ໃຫ້ເຂົ້າໄປເນາະ ຈົນກວ່າອີ່ແມ່ຈະກັບມາ. ບາດນີ້ນ້າຫັ້ນກໍເວົ້ານຳລາວເນາະ ອັນນີ້ກໍຍັງບໍ່ທັນກິນເຂົ້າ ບໍ່ທັນກິນເຂົ້າເທື່ອ ກໍໃຫ້ອ້າຍເພິ່ນໄປກິນ ໄປກິນນຳເນາະ ກໍຄືຄົງບໍ່ເປັນຫຍັງດອກ ແຕ່ອີ່ແມ່ມາກໍຈະວ່າ ນ້ອງເຂົ້າໄປໃນເຮືອນ ກິນເຂົ້າໃນເຮືອນຖ້າແລ້ວຫັ້ນນະ. ແລ້ວບາດນີ້ອ້າຍຜູ້ນັ້ນກໍພາລາວເຂົ້າໄປໃນເຮືອນເນາະ ເຂົ້າໄປໃນເຮືອນກໍຄືມັນຈະເປັນຫ້ອງໂຖງເນາະ ກໍຄືພາໄປນັ່ງກິນເຂົ້າຫັ້ນ ນັ່ງກິນເຂົ້າ ບາດນີ້ນັ່ງກິນເຂົ້າ ຫຼັງຈາກນັ່ງກິນເຂົ້າຊ່ວງໜຶ່ງເນາະ ແລ້ວກໍໄດ້ຍິນສຽງ ເປັນສຽງ ເປັນລູກກະແຈເນາະ ຕຳກັນ ຄືກັບຄົນເອົາກະແຈໃສ່ຖົງໂສ້ງເນາະ ໃສ່ແອວຫັ້ນນະ ແລ້ວກໍຍິນກິ້ງ ກິ້ງ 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 ຍິນແບບຍ່າງອ້ອມໄປອ້ອມມາ ກໍຄືຍ່າງໄປມອງຫາເຂົາເຈົ້າຫັ້ນນະ. ຫຼັງຈາກທີ່ຍິນແລ້ວເນາະ ລາວກໍຄິດວ່າເປັນສຽງໃຜເນາະ ແລ້ວກໍຫຼັງຈາກນັ້ນເນາະ ອ້າຍຜູ້ທີ່ວ່າກິນເຂົ້ານຳລາວຫັ້ນເນາະ ເລີ່ມແບບຫັນຊ້າຍຫັນຂວາ ແລະ ເລີ່ມແບບໃຈກະວົນກະວາຍ ຄືກັບແບບເຫັນອີ່ຫຍັງສັກຢ່າງນີ້ ແລ້ວກະລາວລຸກຂຶ້ນ ແລ້ວກະຍ່າງໄປຫ້ອງພະເນາະ ກໍຄືຈັບເອົາພະພຸດທະຮູບເນາະ ມານັ່ງ ແລ້ວກະນັ່ງກອດຢູ່ພະເຂົ່າຫັ້ນເນາະ ນັ່ງກອດພະຫັ້ນ ແບບບໍ່ເວົ້າອີ່ຫຍັງເລີຍ ລາວຖາມອີ່ຫຍັງລາວກໍບໍ່ວ່າອີ່ຫຍັງເລີຍ ບາດນີ້ ຈົນກະດົນເຕີບເນາະ ຈົນພໍດີຖືກຊ່ວງອີ່ແມ່ລາວກໍມາພໍດີເນາະ ອີ່ແມ່ລາວມາພໍດີ ບາດນີ້ອີ່ແມ່ລາວກໍຍ່າງມາຂຶ້ນເຮືອນຫັ້ນເນາະ ຍ່າງຂຶ້ນເຮືອນແລ້ວ ອີ່ແມ່ກໍພາລາວຫັ້ນ ຍ່າງພາລາວກັບຫ້ອງເນາະ ກັບຫ້ອງລາວ ແຕ່ຕອນນັ້ນຕອນກັບມາລາວຍັງເຫັນອ້າຍຜູ້ນັ້ນເນາະ ຍັງນັ່ງຢູ່ກັບເຂົ່າຫັ້ນເນາະ ກັບພະເຂົ່າຫັ້ນນະ ແລ້ວກໍອຸ້ມພະ ກອດພະແບບສັ່ນລະຢ້ານອີ່ຫຍັງສັກຢ່າງຫັ້ນນະ ແຕ່ອີ່ແມ່ລາວພາລາວກັບກ່ອນເນາະ ແລະ ຫຼັງຈາກນັ້ນມື້ຕໍ່ມາເນາະ ມື້ຕໍ່ມາລາວກໍໄປຖາມອ້າຍຜູ້ນັ້ນ ອ້າຍຜູ້ນັ້ນກໍແບບບໍ່ໄດ້ຕອບອີ່ຫຍັງເນາະ ບໍ່ວ່າອີ່ຫຍັງໃຫ້ລາວ ແລະ ປະມານຢູ່ອີກຊ່ວງໜຶ່ງ ແລ້ວຄືອ້າຍຜູ້ນັ້ນໄດ້ລາອອກໄປເນາະ ລາວກໍແບບບໍ່ຮູ້ວ່າເຫດທີ່ວ່າເກີດກັບອ້າຍຜູ້ນັ້ນມື້ນັ້ນເປັນອີ່ຫຍັງເນາະ ເພາະວ່າອ້າຍຜູ້ນັ້ນບໍ່ໄດ້ບອກລາວແດ່ຫັ້ນນະ ແລ້ວກະຫຼັງຈາກມື້ນັ້ນມາເນາະ ກໍຄືເຫດການກໍເລີ່ມຈະກັບມາເປັນປົກກະຕິເນາະ ກັບມາເປັນປົກກະຕິ ກໍຄືມັນຈະບໍ່ໄດ້ຍິນສຽງພໍ່ລ້ຽງລາວອີກເນາະ ກໍຈະບໍ່ຍິນອີ່ຫຍັງຕື່ມ ແລ້ວກະມາຮອດຊ່ວງໜຶ່ງເນາະ ຊ່ວງໜຶ່ງເປັນຊ່ວງທີ່ວ່າເປັນວັນເສົາອາທິດເນາະ ກໍຄືເປັນຊ່ວງວັນເສົາ ຊ່ວງຫົວແລງ ແລ້ວກະອີ່ແມ່ລາວປະລາວຢູ່ຜູ້ດຽວເນາະ ອີ່ແມ່ລາວອອກໄປນອກ ວຽກນອກ ແລ້ວກະອ້າຍທີ່ເຂົາເຈົ້າແບບ ອ້າຍຫຼາຍຄົນທີ່ເຂົາເຈົ້າຢູ່ເຮືອນນຳຫັ້ນນະ ຢູ່ຫໍພັກຫັ້ນນຳ ເຂົາເຈົ້າກໍອອກໄປຊື້ເຂົ້າຊື້ຂອງແມ່ນຢູ່ນອກເນາະ ແລ້ວກໍບາງຄົນກໍອອກໄປຢູ່ກັບຊູ້ນຳແຟນເນາະ ນຳແຟນເຂົາເຈົ້າຢູ່ນອກ ແລະ ຄືຕອນນັ້ນເນາະ ມີແຕ່ລາວຜູ້ດຽວທີ່ວ່າຢູ່ເຮືອນຫັ້ນ ມີແຕ່ລາວຜູ້ດຽວຢູ່. ບັດນີ້ລາວກະຢູ່ຜູ້ດຽວກະນັ່ງອ່ານຕົວກາຕູນເນາະ ນັ່ງອ່ານຕົວກາຕູນ ແລ້ວແບບຊ່ວງນັ້ນແບບກະນັ່ງອ່ານຫັ້ນເນາະ ແລ້ວຄື ແລ້ວກະອີ່ແມ່ ກ່ອນອີ່ແມ່ລາວຈະອອກໄປເນາະ ອີ່ແມ່ລາວວ່າ ຖ້າມີອີ່ຫຍັງເກີດຂຶ້ນນະ ໃຫ້ລາວແບບລົງໄປຫາປ້າຂ້າງບ້ານເຮົາ ໃຫ້ໄປໃສ່ໄກ່ ແບບໃຫ້ໄປຫັ້ນເນາະ ຖ້າອີ່ແມ່. ແລ້ວບັດນີ້ລາວກະຢູ່ຫ້ອງເນາະ ຢູ່ຫ້ອງແບບອ່ານກາຕູນ ອ່ານໄປມາ ອ່ານໄປມາ ຊ່ວງໜຶ່ງລາວກະຍິນສຽງ ຍິນສຽງແບບເປັນສຽງກະແຈ ຄືຊ່ວງກ່ອນທີ່ອ້າຍຜູ້ນັ້ນເນາະ ອ້າຍຜູ້ນັ້ນທີ່ລາວຍິນຫັ້ນນະ ກິ້ງ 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 ຢູ່ໃຕ້ເຮືອນຫັ້ນເນາະ ພື້ນເຮືອນຫັ້ນ. ລາວກໍຄິດໃນໃຈ ເປັນອ້າຍເຂົາເຈົ້າແບບໄປຊື້ຂອງກິນຫຍັງຢູ່ນອກເຂົ້າມາແລ້ວເນາະ ແຕ່ສຽງມັນເຮັດໃຫ້ລາວແບບເປັນສຽງແປກໆເນາະ ລາວກໍສົງໄສວ່າແມ່ນໃຜຫັ້ນນະ ລາວກໍມີຄວາມສົງໄສເປັນເດັກນ້ອຍອີກແດ່ຫັ້ນນະ ລາວກໍກົ້ມເບິ່ງຢູ່ໃຕ້ພື້ນຫັ້ນແຫຼະ ລາວກໍຂໍ້ສົງໄສວ່າຕອນນັ້ນມັນຈະເປັນລູກຄ້າແມ່ນບໍ່ ທີ່ວ່າເຮັດໃຫ້ອ້າຍຜູ້ນັ້ນເຂົ້າໃຈຜິດຫັ້ນນະ ຄິດວ່າແມ່ນຜີແມ່ນຫຍັງຕ່າງໆຫັ້ນນະ ແລ້ວລາວກໍຈະກົ້ມເບິ່ງໃຕ້ພື້ນເນາະ ເພາະວ່າພື້ນມັນເປັນພື້ນໄມ້ທີ່ແຕ່ກ່ອນເຂົາເຈົ້າແບບປູໄມ້ເນາະ ມັນຈະມີເປັນຮູ ເຫັນມີເປັນຮູບາງບ່ອນບາງຈຸດເນາະ ລາວກໍກົ້ມເບິ່ງເນາະ ແລ້ວກໍອຽງຕົວລົງເນາະ ອຽງຕົວລົງ ແລ້ວກໍກົ້ມເບິ່ງໃຕ້ພື້ນເນາະ ພໍແຕ່ລາວເອົາຕາຂອງລາວເນາະ ຈຸ້ມໃສ່ຮູຫັ້ນເນາະ ເບິ່ງເນາະ ພາບທີ່ລາວເຫັນກໍຄືເປັນພໍ່ລ້ຽງຂອງລາວເນາະ ພໍ່ລ້ຽງຂອງລາວແບບກຳລັງຫັນໜ້າຫາລາວເລີຍ ຫັນໜ້າຫາລາວ ກໍຄືໜ້າຕໍ່ໜ້າ ແບບພຽງແຕ່ມີແຕ່ໄມ້ກັ້ນຊື່ໆເນາະ ກັ້ນຊື່ໆ ແລ້ວພໍທີ່ລາວເຫັນເນາະ ລາວກໍແບບຮ້ອງມາແບບສຸດສຽງເລີຍ ແບບຜີຫຼອກ ຜີຫຼອກ ແບບຢ້ານແຮງຫັ້ນນະ ເພາະວ່າສິ່ງທີ່ລາວເຫັນກໍຄືໜ້າພໍ່ລາວແບບເຕັມດ້ວຍຄາບເລືອດ ແລ້ວກໍໜ້າແບບຍັບເລີຍ ຍັບຄືກັບແບບອີ່ຫຍັງແບບທຸບແບບເລະເລີຍຫັ້ນນະ ມີແຕ່ເບື້ອງດຽວທີ່ແບບເບິ່ງໄດ້ຫັ້ນນະ ແລ້ວກໍລຸກມາ ແລ້ວກໍແລ່ນອອກມາເນາະ ແລ່ນອອກມາຈາກນອກເຮືອນ ແລ້ວກໍເບິ່ງ ແລ້ວກໍສີໜ້າເນາະ ສີໜ້າແບບບັງຄັບລາວໃຫ້ລາວເບິ່ງໃຕ້ເຮືອນຫັ້ນນະ ລາວກໍເຫັນແບບດຽວເປະຕອນທີ່ຄືກັບແຕ່ກ່ອນ ຕອນທີ່ລາວເຫັນອີ່ພໍ່ລາວຢູ່ທ້າຍເຮືອນ ແບບດຽວເປະຕອນທີ່ລາວບັງຄັບ ຕອນລາວເອົາຂີ້ເຫຍື້ອໄປຖິ້ມຫັ້ນນະ ແບບນັ້ນເປະເລີຍ ຄືສິ່ງທີ່ລາວເຫັນແບບນັ້ນເປະເລີຍ ກໍດົນເຕີບເນາະ ລາວຈຶ່ງແບບພໍໄດ້ສະຕິ ລາວກໍແລ່ນອອກໄປຫາແມ່ນ້າເນາະ ເປັນນ້າຢູ່ຂ້າງເຮືອນລາວຫັ້ນເນາະ ແລ້ວກໍ ຫຼັງຈາກຖ້າຈົນອີ່ແມ່ລາວມາ ແມ່ລາວມາ ກໍມາຈະພາລາວຂຶ້ນເຮືອນຫັ້ນແຫຼະ ຂຶ້ນເຮືອນ. ບາດນີ້ລາວກໍບໍ່ຍອມຂຶ້ນເນາະ ບໍ່ຍອມຂຶ້ນ ແລ້ວກໍອີ່ແມ່ກໍບໍ່ມີຫຍັງແລ້ວ ບໍ່ມີຫຍັງແລ້ວ ອີ່ແມ່ມາແລ້ວຫັ້ນນີ້ນະ. ແລ້ວກໍອີ່ແມ່ພາລາວໄປ ແລ້ວລາວກໍບອກນຳອີ່ແມ່ ອີ່ແມ່ກໍວ່າຈະໃຫ້ເຮັດຈັ່ງໃດບາດນີ້ ແລ້ວລາວກໍວ່າໃຫ້ແມ່ແບບໃຫ້ເອົາພະຫຍັງມາໄລ່ໄປຫັ້ນນະ. ແລ້ວກໍບາດນີ້ອີ່ແມ່ລາວກໍໄປລົມກັບເຈົ້າຂອງອູ່ລົດແຫ່ງນັ້ນເນາະ ຄືເຈົ້າຂອງຫັ້ນກໍຕົກລົງເນາະ ກໍຄືນັດຄູບາເຂົາເຈົ້າມາໄລ່ເນາະ. ບາດນີ້ຄູບາລາວກໍຕິດນິມົນເດ້ເນາະ ຕິດພາລະກິດຫັ້ນນະ ແລ້ວກໍອີກ 2 ມື້ຈຶ່ງຈະມາ. ແລ້ວບາດນີ້ພໍ 2 ມື້ມາຮອດເນາະ ເຈົ້າຂອງຫັ້ນກໍ ເຈົ້າຂອງເຮືອນຫັ້ນນະ ກໍພໍດີແບບໄປຮັບຄູບາຫັ້ນມາແບບສູດມາປັດເປົ່າໄລ່ຫຍັງຕ່າງໆຫັ້ນນະ ເພື່ອໃຫ້ເຂົາເຈົ້າສະບາຍໃຈ. ແຕ່ວ່າການທີ່ວ່າເອົາພະມາປັດນັ້ນ ຄິດວ່າຈະດີຂຶ້ນ ແຕ່ກັບກາຍແບບເປັນຄົນລະແບບເລີຍ. ກໍຄືມັນ ຫຼັງຈາກທີ່ແບບບໍ່ຄ່ອຍໄດ້ຍິນເນາະ ກໍຄືຍິນທຸກມື້ທຸກມື້ ແບບຍິນສຽງຫັ້ນນະ ແບບໜັກຂຶ້ນ ໜັກຂຶ້ນ ໜັກຂຶ້ນທຸກມື້ເລີຍ. ແລະມີມາມື້ໜຶ່ງເນາະ ມີມື້ໜຶ່ງຄືອີ່ແມ່ລາວເນາະ ອີ່ແມ່ລາວແບບໄດ້ນອນຢູ່ໃນເຮືອນເຮົາກໍເນາະ ເຮືອນແບບນອນນຳລາວຫັ້ນແຫຼະເນາະ ຢູ່ໃນຫ້ອງ ມື້ຄືນໜຶ່ງຫັ້ນ. ແລະຄືນນັ້ນອີ່ແມ່ລາວແບບຍິນສຽງແບບຄົນໄຫ້ເນາະ ຄົນໄຫ້ແບບຢູ່ປາຍຕຽງເນາະ ປາຍຕຽງ ຄືກັບຕອນລາວເຫັນແຕ່ກ່ອນຫັ້ນແຫຼະ ເພິ່ນແບບເຫັນຫັ້ນ. ແລ້ວອີ່ແມ່ລາວກໍຫັນໜ້າໄປເນາະ ຫັນໜ້າໄປ ບາດນີ້ສິ່ງທີ່ອີ່ແມ່ລາວເຫັນກໍຄືເປັນພໍ່ຂອງລາວເນາະ ຢືນແລ້ວກໍໄຫ້ແບບ ຮຶ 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 ຫັ້ນນະ ແບບສະອືດສະອື້ນຫັ້ນນະ ສະອືດສະອື້ນ ກໍຄືແນມລົງມາຫາທີ່ແມ່ລາວຫັ້ນ ແລ້ວກໍພ້ອມທີ່ແບບໃບໜ້າແບບເຕັມດ້ວຍແບບໃບເລືອດ ແລ້ວກໍແບບເລະໝົດ ແລ້ວກໍຕາມໂຕຫັ້ນແບບບິດບ້ຽວງໍແບບໂຄດແບບສຸດເລີຍ ແບບຄວາມເປັນຕາຢ້ານຫັ້ນນະ. ແບບຕອນນັ້ນລະອີ່ແມ່ລາວກໍບໍ່ໄຫວເນາະ ຄືມື້ກ່ອນໜ້ານັ້ນລາວກໍ ອີ່ແມ່ກໍລາວຖືກອີ່ພໍ່ແບບພໍ່ລ້ຽງລາວຫັ້ນເນາະ ມາຫາຄືກັນ ແຕ່ວ່າແຕ່ລະຄັ້ງມາແບບມັນບໍ່ໄດ້ໜັກເນາະ ບໍ່ໄດ້ໜັກຄືຕອນນັ້ນເນາະ. ຕອນນັ້ນແບບມັນໜັກແຮງເນາະ ໜັກຄືກວ່າແຕ່ລະຄັ້ງທີ່ຜ່ານມາເນາະ ອີ່ແມ່ລາວກໍບໍ່ໄຫວເນາະ ບໍ່ໄຫວ ແລ້ວກໍອີ່ແມ່ກໍພາລາວເນາະອອກໄປຢູ່ນອກເນາະ ເພາະວ່າອີກຢ່າງໜຶ່ງແບບລາວບໍ່ຢາກຄຽດແດ່ ເພາະວ່າລາວກໍຕັ້ງຄັນແບບຫຼາຍເດືອນແລ້ວຫັ້ນນະ ໝໍຊິຄອດແລ້ວ ບໍ່ຢາກຄຽດຫຼາຍຫັ້ນນະ. ບາດນີ້ລາວກັບອີ່ແມ່ລາວກໍໄປລົມກັບເຈົ້າຂອງອູ່ລົດແຫ່ງນັ້ນເນາະ ວ່າຈະຂໍລາອອກກ່ອນ ແບບໄປຢູ່ນອກ ແບບຄອດລູກແມ່ນຫຍັງແລ້ວ ຈຶ່ງຈະກັບມາເຮັດວຽກຕໍ່ຫັ້ນນະ ວຽກຕໍ່. ບາດນີ້ລາວກໍພາລູກລາວຜູ້ນັ້ນເນາະ ອອກໄປເຊົ່າຢູ່ບ່ອນໃໝ່ເນາະ ເຊົ່າຢູ່ບ່ອນໃໝ່ແບບນີ້. ຫຼັງຈາກທີ່ລາວອອກໄປເນາະ ອອກໄປກໍຄືພໍ່ລ້ຽງເນາະ ກໍຈະບໍ່ໄດ້ຕາມລາວອອກໄປເນາະ ກໍຄືລາວຈະບໍ່ໄດ້ຍິນອີ່ຫຍັງຕໍ່ເນາະ ທີ່ວ່າຢູ່ນອກຫັ້ນນະ ຢູ່ນອກ. ບາດນີ້ໄດ້ມີໂອກາດເນາະ ລາວກໍມີຊ່ວງໜຶ່ງ ອີ່ແມ່ລາວຫັ້ນໄດ້ແບບກັບມາຢາມແບບຖາມຂ່າວເຈົ້າຂອງລົດແຫ່ງນັ້ນເນາະ ກໍຄືເຈົ້າຂອງລົດຫັ້ນໄດ້ເລົ່າມາວ່າເນາະ ມີຊ່ວງໜຶ່ງມີພະນັກງານ ມີຜູ້ໜຶ່ງເນາະ ລາວມາເຮັດວຽກຢູ່ຫັ້ນເນາະ ກໍຄືແບບເຮັດວຽກລະກາງດຶກຄືນນັ້ນເນາະ ກາງດຶກຄືນນັ້ນລາວໄດ້ຍິນສຽງຄົນໄຂກຸນແຈຫັ້ນແຫຼະ ໃສ່ແອວຫັ້ນ ກິ້ງ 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 ແລ້ວລາວກໍສົງໄສວ່າແມ່ນໃຜເນາະ ແລ້ວລາວຢູ່ເຮືອນ ແລ້ວກໍຍ່າງລົງໄປເນາະ ຍ່າງລົງໄປຈາກພື້ນເຮືອນ ແລ້ວກໍເຫັນມີຜູ້ຊາຍຄົນໜຶ່ງຢູ່ພື້ນເຮືອນເນາະ ລາວກໍເອີ້ນອອກໄປເນາະ ເອີ້ນອອກໄປວ່າ ແມ່ນໃຜຢູ່ພື້ນເຮືອນເນາະ ຄືວ່າມາຢູ່ດຶກໆດື່ນໆແທ້ ຄືໂຮງລົດແມ່ນຫຍັງປິດໝົດແລ້ວເນາະ ປິດໝົດແລ້ວ. ແລ້ວຫຼັງຈາກທີ່ລາວເວົ້າສຸດຄວາມເນາະ ສຸດຄວາມ ຄືພາບທີ່ລາວເຫັນເນາະ ຄືພໍ່ລ້ຽງຂອງລາວຫັ້ນ ຫັນໜ້າມາ ຫັນໜ້າຫາລາວເນາະ ແລ້ວຄືສີໜ້າແບບເລະ ແລ້ວກະແບບຕາມຕົ້ນໂຕແບບຂະຫຍັບແບບຄ່ອຍໆ ແບບບິດບ້ຽວ ແບບຄືກັບແມ່ນທີ່ຄຸນແບັກເຫັນແຕ່ກ່ອນນະ ແບບນັ້ນເປະເລີຍ ແບບ ແລ້ວກະເລົ່າໃຫ້ເຂົາເຈົ້າຟັງເນາະ. ຫຼັງຈາກນັ້ນລາວກະແບບແລ່ນຂຶ້ນໃນເຮືອນເນາະ ແລ່ນຂຶ້ນໃນເຮືອນ ແລ້ວກະເອົາຜ້າແບບມາອຸ້ມໝົດຄືນຫັ້ນແຫຼະ ຄືນນັ້ນແບບນອນບໍ່ຫຼັບເລີຍ. ແລະຫຼັງຈາກນັ້ນລາວກະໄດ້ລາອອກເນາະ ເພາະວ່າລາວຢູ່ບໍ່ໄຫວເນາະ ແບບຢ້ານແດ່ຫັ້ນນະ ລາອອກຢູ່ບ່ອນໃໝ່. ແລ້ວກະຕໍ່ມາພະນັກງານທີ່ວ່າເຂົາເຈົ້າພັກຢູ່ຫັ້ນເນາະ ເລີ່ມໄດ້ຍິນທຸກມື້ ທຸກມື້ເນາະ ທຸກມື້ ແລ້ວກະເຂົາເຈົ້າກໍເລີ່ມບໍ່ໄຫວເນາະ ເພາະວ່າກາງເວັນມັນກໍຍັງໄດ້ຍິນເນາະ ບໍ່ແມ່ນແຕ່ກາງຄືນ ກາງເວັນກໍຍັງໄດ້ຍິນສຽງຫັ້ນນະ. ແລ້ວເຂົາເຈົ້າກໍພາກັນທະຍອຍແບບອອກໄປເນາະ ອອກໄປກໍຄືແບບບໍ່ໄດ້ພັກຫັ້ນເນາະ ກໍຄືຈາກໜຶ່ງຄົນ ສອງຄົນ ສາມຄົນ ແບບໄປຈົນໝົດເນາະ ຈົນໝົດ. ແລ້ວບັດນີ້ເຂົາເຈົ້າກໍມີແຕ່ມາເຮັດຕອນກາງເວັນຊື່ໆເນາະ ເຮັດວຽກຢູ່ຫັ້ນ ແລ້ວກາງຄືນເຂົາເຈົ້າກໍໄປນອນເຮືອນໃຜເຮືອນມັນ ແບບບໍ່ມີໃຜແບບກ້າມານອນຫັ້ນເນາະ ແບບມັນເປັນຕາຢ້ານແຮງຫັ້ນນະ ແບບມັນຫ້ຽນແບບອີ່ຫຼີຫັ້ນແຫຼະ ອີ່ຫຍັງໄປໄລ່ມັນກໍບໍ່ດີເນາະ. ຄືຫຼັງຈາກນັ້ນເຂົາເຈົ້າກໍອອກໄປໝົດເນາະ ແລ້ວກໍຄືຊ່ວງນັ້ນ ແລ້ວກໍຊ່ວງຕໍ່ມາກໍຄືຄຸນແບັກຫັ້ນເນາະ ລາວກໍໄດ້ແບບຄິດເນາະ ຄິດໃນໃຈຫັ້ນແຫຼະ ເພາະວ່າຊ່ວງນັ້ນແນ່ນອນວ່າແນວໃດພໍ່ລາວກໍຍັງຢູ່ຫັ້ນເນາະ ຢູ່ຫັ້ນກໍຄື ລາວຈະເປັນຊ່ວງທີ່ແບບລາວຄິດວ່າແນວໃດພໍ່ລ້ຽງລາວກໍຍັງຢູ່ຫັ້ນ ຍັງແບບວິນຍານຍັງແບບບໍ່ໄດ້ໄປໃສແຫຼະ ຍັງຢູ່ຄືເກົ່າຫັ້ນແຫຼະ ບໍ່ຜຸດໄປເກີດເນາະ. ແຕ່ວ່າຊ່ວງນັ້ນກໍຄືລາວ ພໍ່ລາວເນາະ ພໍ່ລາວໄດ້ເອົາແບບເອີ້ນລາວແບບໄປຢູ່ກັບອີ່ພໍ່ທີ່ວ່າຢູ່ຈັງຫວັດພິຈິດຫັ້ນເນາະ ກໍຄືບໍ່ໄດ້ຢູ່ກັບອີ່ແມ່ແລ້ວ. ບາດນີ້ລາວກໍຍ້າຍກັບໄປຢູ່ກັບອີ່ພໍ່ ເພາະວ່າດຽວນີ້ແມ່ລາວກໍມີລູກຄົນໃໝ່ແລ້ວເນາະ ກໍຄືລູກຂອງພໍ່ລ້ຽງຜູ້ນັ້ນເນາະ. ແລ້ວກໍລາວກໍໄປຢູ່ນຳພໍ່ ແລ້ວກໍເຫດການລາວກໍຈະຮູ້ປະມານນັ້ນເນາະ ກໍຄືບໍ່ຮູ້ວ່າແຕ່ກ່ອນ ຫຼັງຈາກທີ່ລາວຍ້າຍອອກໄປຫັ້ນ ເຫດການມັນເກີດອີ່ຫຍັງຂຶ້ນຕໍ່ເນາະ ກໍຄືບໍ່ຮູ້ວ່າເຂົາເຈົ້າຍັງຕັ້ງອີ່ຫຍັງບໍ່ ຫຼືວ່າຈະຍັງແບບ ຫຼືວ່າມ້າງອອກໄປແລ້ວ ຫຼືວ່າເຮັດໂຮງອີ່ຫຍັງຕໍ່ດຽວນີ້ເນາະ. ກໍຄືສຳລັບເລື່ອງນີ້ກໍຈະມີປະມານນີ້ເນາະ. ສຳລັບທຸກຄົນທີ່ວ່າຟັງເລື່ອງນີ້ແລ້ວຮູ້ສຶກເປັນຈັ່ງໃດ ກໍຢ່າລືມຄອມເມັນບອກສົມຈິດໄດ້ເດີວ່າຟັງແລ້ວຮູ້ສຶກແນວນີ້ແນວນີ້ເນາະ ແລ້ວກໍຢາກຟັງເລື່ອງໃດເນາະ ກໍຢ່າລືມຄອມເມັນຫາສົມຈິດເນາະ ດຽວສົມຈິດຈະຊອກມາເລົ່າໃຫ້ຟັງເນາະ ຫຼືວ່າມີເລື່ອງລາວແບບເປັນຕາຢ້ານ ເປັນຕາຢ້ານ ກໍສາມາດສົ່ງເຂົ້າຫາສົມຈິດໄດ້ເນາະ ສົ່ງເຂົ້າຫາທາງສົມຈິດແລ້ວ ສົມຈິດຈະເອົາໄປເລົ່າເນາະ ເອົາໄປເລົ່າໃຫ້ທຸກຄົນໄດ້ຟັງຮັບກັນນຳກັນເນາະ. ກ່ອນທີ່ຈະຈາກກັນໃນມື້ນີ້ເນາະ ກໍຢ່າລືມຊ່ວຍກັນກົດໄລ້ກົດແຊ ເພື່ອເປັນກຳລັງໃຈໃຫ້ກັບສົມຈິດ ເພື່ອເຮັດຄລິບໃໝ່ໆໃຫ້ກັບທຸກຄົນໄດ້ຟັງເນາະ. ແລ້ວກໍຖ້າໃຜທີ່ຍັງບໍ່ທັນຕິດຕາມ ກໍຢ່າລືມຊ່ວຍຕິດຕາມສົມຈິດແດ່ເດີ ເພື່ອບໍ່ພາດຄລິບໃໝ່ໆທີ່ສົມຈິດຈະເອົາມາລົງເນາະ. ສຳລັບຄລິບນີ້ກໍຈະມີພຽງສ່ຳນີ້ເນາະ. ສະບາຍດີ ບາຍບາຍ.